ການລົງທຶນທຸກໆຢ່າງຕ້ອງມີການເຮັດທຸລະກຳ, ການຝາກເຂົ້າ, ການຖອນອອກ, ການຊື້, ການຂາຍ. ການທຸລະກຳນີ້ຈະມີພາສາອັງກິດທີ່ຊື່ວ່າ transaction. ສຳລັບ transaction ນີ້ກໍຈະເປັນການເກັບລວບລວມປະຫວັດການເຮັດທຸລະກຳ, ການຝາກເຂົ້າ, ການຖອນອອກ, ການຊື້, ການຂາຍທຸກໆຢ່າງ. ຖ້າວ່າເປັນທະນາຄານກໍຈະມີການເກັບຢູ່ໃນເຊີເວີຂອງທະນາຄານ, ເຊັ່ນວ່າ ເຮົາຖອນເງິນອອກ, ເຮົາຝາກເງິນເຂົ້າ ຫຼືວ່າເຮົາໂອນເງິນ, ຊື້ຂາຍສິ່ງຂອງທຸກໆຢ່າງ ກໍຈະເກັບລວບລວມ, ຈະມີປະຫວັດການທຸລະກຳຂອງເຮົາເນາະ ຖ້າວ່າເປັນແອັບທະນາຄານ. ຖ້າວ່າເປັນຊັບສິນທາງ cryptocurrency ກໍຈະເປັນການບັນທຶກຢູ່ໃນເຊີເວີ ຫຼືວ່າໃນ blockchain ເນາະ, ກໍຈະບັນທຶກຢູ່ໃນ blockchain. Blockchain ກໍຈະມີຫຼາຍໆ chain ຕ່າງໆເລີຍ, ບໍ່ວ່າຈະເປັນ BNB, TRC, Ethereum ແລະ blockchain ອື່ນໆ. ໃນ blockchain ນີ້ກໍຈະເກັບບັນທຶກເອົາໄວ້ວ່າເຮົາມີການຊື້ ຫຼືວ່າການຂາຍ, ການຝາກເຂົ້າ, ການຖອນອອກ, ການແລກປ່ຽນ, ການ swap ຫຼຽນຕ່າງໆ. ອັນນີ້ຈະບັນທຶກເອົາໄວ້ຢູ່ໃນ blockchain. ຖ້າວ່າເຮົາຢາກຮູ້ ພຽງແຕ່ເຮົາເອົາເລກທີ່ກະເປົາຂອງເຮົາມາກວດຢູ່ໄດ້ເນາະ, ມາກວດໄດ້, ກວດ ຫຼືວ່າເຂົ້າໄປເບິ່ງຢູ່ໃນ blockchain ທີ່ເຮົານຳໃຊ້ກໍໄດ້, ຈະມີການປະຫວັດ, ບັນທຶກປະຫວັດເອົາໄວ້. ເວົ້າງ່າຍໆກໍຄື transaction ການເກັບລວບລວມທຸລະກຳ ຫຼືວ່າການເຮັດທຸລະກຳຂອງເຮົາທຸກຢ່າງ, ການຝາກ, ການຖອນ, ການຊື້, ການຂາຍ, ການແລກປ່ຽນທຸກໆຢ່າງນີ້ເນາະ. ເຂົ້າໃຈການວ່າ transaction ຈະມີຄວາມໝາຍປະມານນີ້, ການທຸລະກຳນະ. ຢ່າລືມ ການລົງທຶນທຸກໆຢ່າງມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນນະ.